ສະບາຍດີໝູ່ເພື່ອນໝົດສູ່ຜູ້ສູ່ຄົນເນາະ. ມື້ນີ້ພົບກັນຄືເກົ່າເດີພີ່ນ້ອງເດີ. ມື້ນີ້ຊິພາທຸກຄົນມາເບິ່ງໝາກຮາດພີ່ນ້ອງ ໝາກຮາດເນາະ. ແຕ່ລະພື້ນທີ່ເອີ້ນວ່າໝາກຫຍັງເນາະພີ່ນ້ອງເນາະ. ຜູ້ຢູ່ສູງເລີຍພີ່ນ້ອງ ໝາກກຳລັງສຸກເລີຍພີ່ນ້ອງ. ຮັກສົ້ມເນາະພີ່ນ້ອງ ສົ້ມ ສົ້ມ ໝາກດິບແຮງສົ້ມເນາະ ມີຢາງນຳເດີພີ່ນ້ອງເດີ. ໃບມັນຄ້າຍໆກັບໝາກໝີ່ເນາະ ຄ້າຍໆກັບໝາກໝີ່ເຖື່ອນເດີພີ່ນ້ອງເດີ ແຕ່ບໍ່ແມ່ນໝາກໝີ່ເຖື່ອນເນາະ ເປັນໝາກຮາດພີ່ນ້ອງ. ໝາກບໍ່ໃຫຍ່ພີ່ນ້ອງ ໝາກບໍ່ໃຫຍ່ ໝາກພໍດີກິນເນາະ ນ້ອຍໆ. ນີ້ເຫັນບໍ່ ໝາກມັນເນາະພີ່ນ້ອງເນາະ ໂຕເຫຼືອງໆແດງໆ ມັນສຸກແລ້ວເດີພີ່ນ້ອງເດີ ໂຕຂຽວໆຫັ້ນຍັງຢູ່ເນາະ. ສົ້ມເນາະພີ່ນ້ອງເນາະ ກິນໄດ້ເດີພີ່ນ້ອງເດີ ກິນໄດ້ເນາະ. ແຕ່ລະພື້ນທີ່ເອີ້ນຈະບໍ່ຄືກັນເນາະ ແຕ່ວ່າຂອບເຂດບ້ານເຮັດເອີ້ນໝາກຮາດເນາະພີ່ນ້ອງເນາະ. ໜ້າກິນ ໜ້າກິນເລີຍພີ່ນ້ອງ ໝາກຮາດ ມັນຢູ່ສູງພີ່ນ້ອງ ຖ່າຍຍາກ ຍາກ. ອັນໂຕແດງໆ ມັນສຸກແລ້ວພີ່ນ້ອງເນາະ ຍັງໂຕຂຽວຫັ້ນເນາະ ຂຽວທັນໄດ້ສຸກເດີພີ່ນ້ອງເດີ ສົ້ມເນາະ. ຖືກກົກສົ້ມພີ່ນ້ອງ ບາງກົກກໍຫວານເດີ ມີກົກຫວານກົກສົ້ມເນາະ. ກຳລັງງາມໆເລີຍພີ່ນ້ອງ ມັນຢາກເນົ່າແລ້ວພີ່ນ້ອງ ມັນຖືກຝົນ ຝົນຮ່ຳມັນ ມັນເນົ່າແລ້ວພີ່ນ້ອງເນາະ. ຖ້າບໍ່ມີຝົນຊ່ວງແລ້ງ ປ້າ ແຊບເລີຍພີ່ນ້ອງເນາະ ກິນສົ້ມ ລະປຸ້ມລະປ້ອມແລ້ວພີ່ນ້ອງ. ຫາຍາກແລ້ວເດີພີ່ນ້ອງເດີ ໝາກຮາດເນາະ. ຂອບໃຈຫຼາຍໆເນາະ ບາຍບາຍ.